າຍການສົ່ງເສີມ ແລະ ຮັກສາສິ່ງແວດລ້ອມ ເຊິ່ງອອກອາກາດເປັນປະຈຳທຸກໆວັນຈັນເຖິງວັນ ຜ່ານມາກໍບໍ່ເຄີຍມີວິທະຍຸກະຈາຍສຽງ ເຮົາກໍບໍ່ຮູ້ນຳໃຊ້ເນາະ. ຜ່ານມາກໍປູກອັນຫຼັກຂອງຕົວເອງ ທຳມະຊາດກໍປູກສາລີເນາະ. ການພັດທະນາປະຈຳເມືອງລະຄອນເພັງ ພວກເຮົາບໍ່ຄວນ ປູກສາລີມານຳໃຊ້ລ້ຽງຄອບຄົວ ຫຼືວ່າຊາວບ້ານນີ້ແຫຼະ ພາກັນເຮັດ. ໃນການຕໍ່ມື້ນີ້ເຈົ້າ ທີ່ຜ່ານມາໃນການ ເຮັດວຽກເຮົາກໍເອົາໄປນຳ ຢູ່ເຮືອນເຮົາກໍຟັງ ມີເວລາເຮົາກໍຟັງ ເອົາໄປເຮັດວຽກ ໄປເຮັດວຽກເຮົາກໍມາເປີດຟັງຕອນເຊົ້າຕອນແລງ ກ່ອນເຮົາໄປວຽກ ແລ້ວວ່າເລີກວຽກມາເຮົາກໍຟັງຄືກັນ ກໍຈຶ່ງເປັນຊຸມື້ເນາະ. ຜົນຜະລິດກໍມັນກໍດີເນາະ ມັນກໍດີຂຶ້ນຫຼາຍເນາະ ມັນກໍມີຜົນຫຼາຍ ມັນກໍມີຜົນດີຫຼາຍທີ່ສຸດ ມັນມີຄວາມຮູ້ເພີ່ມຂຶ້ນ. ກໍຍ້ອນວ່າປະຊາຊົນເຮົານີ້ສ່ວນໃຫຍ່ນີ້ມັກງ່າຍ ອັນທີສອງກໍໃນການຈັດຕັ້ງປະຕິບັດກໍຖືວ່າຍັງບໍ່ທັນໄດ້ຖືກຕາມລະບົບລະບຽບເທື່ອຂອງວຽກບ້ານການເມືອງທີ່ທາງຂັ້ນເທິງໄດ້ມອບໃຫ້ ເຊັ່ນຕົວຢ່າງວ່າທາງອົງການຈັດຕັ້ງໄດ້ລົງມາເຜີຍແຜ່ລະບົບລະບຽບຕ່າງໆ ແຕ່ວ່າ ຄືເຕັມແຕ່ຂີ້ເຫຍື້ອຂອງເນົ່າທັງຖົງຢາງ. ແລ້ວທາງອຳນາດການປົກຄອງບ້ານເຂົາເຈົ້າກໍໄດ້ມີການ ຍ້ອນວ່າປະຊາກອນ80%ຂອງປະເທດລາວ ອາໄສຢູ່ແບບກະຈັດກະຈາຍ ບໍ່ສະໝ່ຳສະເໝີກັນໃນທົ່ວປະເທດ. ສະນັ້ນ, ຊຸມຊົນຊົນນະບົດຂອງປະເທດລາວ ຈຶ່ງສືບຕໍ່ຂາດເຂີນການເຂົ້າເຖິງລະບົບສື່ສານ. ຄົວເຮືອນລາວຫຼາຍກວ່າເຄິ່ງໜຶ່ງມີເຄື່ອງຮັບວິທະຍຸ ແລະ ສອງສ່ວນສາມມີໂທລະສັບມືຖື. ແຕ່ວ່າການເຜີຍແຜ່ຂໍ້ມູນສຳຄັນ ເຊັ່ນວ່າ ການໃຫ້ບໍລິການສາທາລະນະ, ການປະກາດ ແລະ ການໃຫ້ຄຳແນະນຳກ່ຽວກັບການພັດທະນາ ແມ່ນມັກຈະຂາດເຂີນຫຼາຍ. ສຳລັບຊຸມຊົນທີ່ຢູ່ເຂດຫ່າງໄກສອກຫຼີກຫຼາຍກວ່ານັ້ນ, ການເຂົ້າເຖິງຂໍ້ມູນຂ່າວສານບໍ່ໄດ້ດີນັ້ນ ໄດ້ກະທົບຕໍ່ກັບຄວາມສາມາດໃນການປັບປຸງຊີວິດການເປັນຢູ່ຂອງພວກເຂົາ. ມັນເປັນປະເດັນໜຶ່ງທີ່ພົ້ນເດັ່ນສຳລັບກຸ່ມຊົນເຜົ່າສ່ວນນ້ອຍ ເຊັ່ນວ່າ ຊົນເຜົ່າມົ້ງ ແລະ ຂະມຸ ທີ່ປາກພາສາຊົນເຜົ່າຂອງພວກເຂົາເອງ. ເວົ້າເລື່ອງການເຂົ້າເຖິງຂໍ້ມູນຂ່າວສານດ້ານອື່ນໆນີ້ ກໍຍັງມີຄວາມຫຍຸ້ງຍາກ ເປັນຕົ້ນ ປະຊາຊົນຈຳນວນຫຼາຍຢູ່ເຂດຫ່າງໄກສອກຫຼີກ ຫຼືວ່າປະຊາຊົນບັນດາເຜົ່າຈຳນວນໜຶ່ງກໍຍັງບໍ່ທັນຮູ້ໜັງສື. ການກະຈາຍຂ່າວຢູ່ໃນຂົງເຂດນີ້ມີຄວາມສຳຄັນຫຼາຍຫັ້ນ ເນື່ອງຈາກວ່າສິ່ງທ້າທາຍທີ່ສຳຄັນທີ່ສຸດ ແລ້ວກໍເປັນສິ່ງທ້າທາຍທີ່ໃຫຍ່ທີ່ສຸດຂອງພວກເຮົານີ້ແມ່ນ ປະຊາຊົນຢູ່ໃນຂົງເຂດດັ່ງກ່າວແມ່ນເປັນຜູ້ທີ່ທຸກຍາກ, ສ່ວນຫຼາຍແມ່ນຊົນເຜົ່າ. ມີຫຼາຍຊົນເຜົ່າຍັງບໍ່ສາມາດເຂົ້າໃຈພາສາລາວ. ດ້ວຍການຊ່ວຍເຫຼືອຂອງອົງການສະຫະປະຊາຊາດເພື່ອການພັດທະນາ, ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເປີດສະຖານີວິທະຍຸທີ່ດຳເນີນລາຍການໂດຍຊຸມຊົນຂຶ້ນເປັນຄັ້ງທຳອິດໃນປີ 2007 ເພື່ອສົ່ງເສີມຊຸມຊົນໃນການເຂົ້າເຖິງຂໍ້ມູນສາທາລະນະ. ໃນເມືອງຄູນ ແຂວງຊຽງຂວາງ, ວິທີການນຳໃຊ້ວິທະຍຸທີ່ຊຸມຊົນເປັນຜູ້ຈັດລາຍການອອກອາກາດເອງນັ້ນ ໄດ້ຊ່ວຍໃຫ້ປະຊາຊົນທ້ອງຖິ່ນໄດ້ສະແດງອອກເຖິງທັດສະນະຂອງຄວາມພ້ອມຂອງເຂົາເຈົ້າ, ທັງແລກປ່ຽນຄວາມຮູ້, ຕັດສິນໃຈຮ່ວມກັນ, ແຈ້ງການໃໝ່ໆໃນຂັ້ນພາກ ແລະ ຂັ້ນປະເທດ ແລະ ສະຫງວນວັດທະນະທຳ ແລະ ຮີດຄອງຂອງພວກເຂົາເຈົ້າ. ໃນ 6 ເດືອນທຳອິດຂອງການດຳເນີນງານຂອງສະຖານີວິທະຍຸເມືອງຄູນ, ສະຖານີນີ້ໄດ້ຮັບສາຍໂທລະສັບອອກອາກາດສົດຫຼາຍກວ່າ 7000 ສາຍຈາກປະຊາຊົນທ້ອງຖິ່ນ. The whole community radio generates awareness, information in local language. That means finally you have something that is close to you and not just close to some very high up kind of media that doesn't really relate to my problems, my community, my family. ປົກປັກຮັກສາສິ່ງແວດລ້ອມ ກໍຖືວ່າຄົນ ຫຼືວ່າອາສາສະໝັກຜູ້ຈັດລາຍການຢູ່ໃນກັບທ້ອງຖິ່ນ ຢູ່ກັບເມືອງ ຢູ່ກັບຊຸມຊົນນັ້ນ ຈະເປັນຜູ້ຮູ້ໄດ້ດີ ເປັນຜູ້ເຫັນດ້ວຍຕາຂອງຕົນເອງ ສະພາບຢູ່ໃນທ້ອງຖິ່ນ ຢູ່ໃນຊຸມຊົນເປັນຄືໃດ. ໃນຄື້ນຄວາມຖີ່ 105.0 ເມກາເຮີດ. ຫຼັງຈາກທີ່ລັດຖະບານໄດ້ຮັບຮູ້ເຖິງທ່າແຮງຂອງວິທະຍຸຊຸມຊົນໃນທົ່ວປະເທດແລ້ວ, ແຜນງານນີ້ໄດ້ກ້າວເຂົ້າສູ່ໄລຍະຂະຫຍາຍຕົວໃນປີ 2011. ມາຮອດປັດຈຸບັນນີ້, ແປດສະຖານີວິທະຍຸຊຸມຊົນ ເຊິ່ງຕັ້ງຢູ່ໃນຫ້າແຂວງ ໄດ້ອອກອາກາດໃຫ້ປະຊາຊົນຫຼາຍກວ່າ 285,000 ຄົນໃນທົ່ວ ສປປ ລາວ. ຍ້ອນການອອກອາກາດເປັນແປດພາສາຊົນເຜົ່າທີ່ແຕກຕ່າງກັນ, ສະນັ້ນ ແຕ່ລະສະຖານີຈຶ່ງສາມາດສື່ສານລາຍການທີ່ໃຫ້ຂໍ້ມູນກ່ຽວກັບຫົວຂໍ້ຂອງທ້ອງຖິ່ນ ເຊັ່ນວ່າ ການສຶກສາ, ສຸຂະພາບແມ່ ແລະ ເດັກ, ການສຶກສາກ່ຽວກັບຄວາມສ່ຽງຂອງການຂຸດຄົ້ນບໍ່ແຮ່, ຄວາມສະເໝີພາບຍິງຊາຍ, ສຸຂະອະນາໄມ ແລະ ໂພຊະນາການ, ພ້ອມທັງໄດ້ອອກອາກາດຂ່າວສານ ແລະ ລາຍການບັນເທີງຕ່າງໆ. ແຫຼ່ງຊັບພະຍາກອນສຳລັບການຂະຫຍາຍນັ້ນ ໄດ້ຖືກນຳໃຊ້ບໍ່ສະເພາະແຕ່ເພື່ອເພີ່ມຈຳນວນສະຖານີ, ແຕ່ຍັງໄດ້ນຳໃຊ້ກັບການຝຶກອົບຮົມອາສາສະໝັກວິທະຍຸ. ການຝຶກອົບຮົມ ແລະ ສຳມະນາຫຼາຍຄັ້ງທີ່ຈັດຂຶ້ນໃນທົ່ວປະເທດ, ບັນດາອາສາສະໝັກໄດ້ມີຄວາມຮູ້ ແລະ ປະສົບການເພີ່ມຂຶ້ນໃນການຂຽນຂ່າວ, ການເກັບກຳຂໍ້ມູນຂ່າວສານ ແລະ ການຄົ້ນຄວ້າວິຊາຊີບຂອງນັກຂ່າວ ແລະ ທັກສະອື່ນໆ ໃນການຜະລິດລາຍການວິທະຍຸ ພ້ອມທັງການນຳໃຊ້ອຸປະກອນ ແລະ ການບໍລິຫານສະຖານີ. The first thing is that you actually give young people in communities a choice. So they can choose to be the voice of the community. So being able to be behind the microphone, on air, talking to the whole community and many, many more people is really amazing for their own pride, their own empowerment, and also the belief that the rest of the community can have for them. And many of them have really found ways to involve people. So phone calls and talking about issues that can be very, very sensitive. But done over the community radio, they will talk about them. And the community radio needs to follow the flow of what people are demanding. ໄລຍະຂະຫຍາຍນີ້ຍັງໄດ້ພົບກັບຮູບແບບໃໝ່ຂອງການຮ່ວມມື ຜ່ານທາງບັນດາຄູ່ຮ່ວມພັດທະນາ, ສະຖາບັນທ້ອງຖິ່ນ ແລະ ຂະແໜງການເອກະຊົນ. ສະຖານີວິທະຍຸຊຸມຊົນເມືອງດັກຈຶ້ງ ແຂວງເຊກອງ ໄດ້ຮັບປະກັນການຮ່ວມມືຄັ້ງທຳອິດຂອງຕົນກັບກອງທຶນຫຼຸດຜ່ອນຄວາມທຸກຍາກໃນປີ 2012. ຂໍ້ມູນຈາກພາສາລາວເປັນພາສາທ້ອງຖິ່ນໄດ້. ເມື່ອເຂົາເຈົ້າໄດ້ຮັບຂໍ້ມູນຂ່າວສານ ເຫັນວ່າເຂົາເຈົ້າຫັ້ນມີສ່ວນຮ່ວມໃນການພັດທະນາ ຫຼືວ່າໃນການຈັດຕັ້ງປະຕິບັດ ແລະ ເຮັດໃຫ້ການພັດທະນາມີຄວາມຍືນຍົງ ເພາະວ່າມັນຈະເປັນການພັດທະນາທີ່ເຂົາເຈົ້າຫັ້ນເປັນເຈົ້າຕົນເອງ ວ່າຊັ້ນຊະ. ຈາກກຸ່ມຜູ້ຟັງກຸ່ມທຳອິດໃນເມືອງຄູນ ເພີ່ມມາເປັນ 32,000 ຄົນໃນທົ່ວເມືອງນາໝໍ້ ແລະ ເກືອບ 300,000 ຄົນໃນທົ່ວປະເທດ. ວິທະຍຸຊຸມຊົນໃນ ສປປ ລາວ ສືບຕໍ່ຂະຫຍາຍຕົວຢ່າງໜ້າເຫຼືອເຊື່ອ. ແລະ ຍ້ອນການຈັດຕັ້ງປະຕິບັດສູນຝຶກອົບຮົມສຳລັບອາສາສະໝັກວິທະຍຸໃນອີກບໍ່ດົນນີ້, ສຽງຂອງຊຸມຊົນທີ່ຫຼາກຫຼາຍຂອງ ສປປ ລາວ ຄາດວ່າຈະຂະຫຍາຍຕົວ ແລະ ດັງຂຶ້ນກວ່າເກົ່າ. ຄືຢາກມີ ກໍເຫັນວ່າເຂົາເຈົ້າມີຄວາມສະດຸ້ງ ມີຄວາມຕ້ອງການ ເພື່ອຈະເຮັດແນວໃດໃຫ້ການພັດທະນາຢູ່ໃນຊຸມຊົນຂອງເຈົ້າ ແລ້ວມັນທ່ວງທັນກັບການພັດທະນາຢູ່ໃນຂົງເຂດອື່ນໆຂອງປະເທດ. ເຈົ້າ ຄັນວ່າມີແນວນັ້ນແລ້ວເນາະ ຂ້າພະເຈົ້າຄິດວ່າກໍຈະຕ້ອງໄດ້ເອົາໃຈໃສ່ ເພາະເຮົາກໍມີວິໄສທັດທີ່ຊັດເຈນພໍສົມຄວນ ໝາຍຄວາມວ່າເຮັດແນວໃດກໍເຮັດໃຫ້ປະຊາຊົນພວກເຮົາຢູ່ໃນທຸກຂອບເຂດ ທຸກພື້ນທີ່ທົ່ວປະເທດນີ້ ຈະຕ້ອງໄດ້ຊົມໃຊ້ ແລະ ມີຊ່ອງທາງເຂົ້າຫາຂໍ້ມູນຂ່າວສານທີ່ວ່ອງໄວ ເຊັ່ນດຽວກັບປະຊາຊົນຢູ່ໃນຕົວເມືອງ ເພາະວ່າທັງໝົດເປັນກຳລັງແຮງຂອງການພັດທະນາປະເທດຊາດ. ເສຍເດືອນ 10,000 ມັນກໍດີແລ້ວ ອັນນີ້ເສຍ 300,000 ສົມນ້ຳໜ້າເຈົ້າແດ່. ໂດຍ ຂ້ອຍເຂົ້າໃຈແລ້ວ ນັບແຕ່ມື້ນີ້ຕໍ່ໄປ ຂ້ອຍຈະແຍກຂີ້ເຫຍື້ອໄວ້ເພື່ອ